ຽງມື້ນີ້ຫະ. ໂອ້ ອັນນີ້ແມ່ນ 75 ເດີພີ່ນ້ອງເດີນີ້. ອັນນີ້ແມ່ນໂຄງການຫຍັງເນາະ? ເດີ ອັນນີ້ແມ່ນເຮັດອີ່ຫຍັງເນາະນີ້ເນາະ? ອະນາໄມບໍ່? ອໍ ອັນນີ້ແມ່ນໂຄງການເນາະ? ຮະ? ອໍ ເພິ່ນວ່າເກີບເສຍເນາະ. ອັນນີ້ແມ່ນ 49 ເນາະ ເອີ 59 ອັນນັ້ນແມ່ນຄັນ 75. ເຮົາຈະມາເບິ່ງລົດຈົກກັນເນາະ ບັດນີ້ເນາະ. ຫ້ອຍ ອັນນີ້ຫາແມ່ນອີ່ຫຍັງເນາະ? ຫາຄຳບໍ່? ຢາກຖ່າຍນຳມັນເຄື່ອງ. ໂອ້ ເດືອນໜຶ່ງນີ້ຖ່າຍຈັກເທື່ອນີ້? ເດືອນໜຶ່ງນີ້ແມ່ນຖ່າຍຈັກເທື່ອນີ້? 300 ຊົ່ວໂມງ. 300 ຊົ່ວໂມງຕໍ່ເທື່ອໜຶ່ງເນາະ. ແມ່ນ. ອັນນີ້ແມ່ນໂຊເຟີລົດຈົກເນາະ ເພິ່ນມາຈາກພຸ້ນ ໄກພຸ້ນແຫຼະ ບໍ່ຈັກດອກບ້ານເພິ່ນ. ຮະ? ໄກສະຫວັນ. ເອີ ຢູ່ສະຫວັນເນາະ. ອັນນີ້ແມ່ນລົດຈົກ ຫາກຄົນນ້ອຍລະຂັບລົດໃຫຍ່ ເຂົາວ່າ ບໍ່ແມ່ນວ່າຄົນນ້ອຍຂີ່ຄົນໃຫຍ່ໃດ. ອັນນີ້ແມ່ນລີນເນາະ ທີ່ເຮົາລະບາຍຂອງເສຍອອກມາແລ້ວ ເຮົາຈະປ່ຽນຖ່າຍຢູ່ນີ້ເນາະ. ອັນນີ້ແມ່ນຂອງລົດຈົກເນາະ. ອັນນີ້ແມ່ນຊ່າງເນາະ ຊ່າງແປງ ຊ່າງຖ່າຍ ຊ່າງຂັບ. ເຮັດຫຍັງຕໍ່ໄປນີ້ເນາະ? ອັນນີ້ຫາ ກອງ ອັນກອງອອກ ອັນກອງອີກບໍ່? ເປົ່າ ເປົ່າວ່າກອງ ໄປແລ້ວ ກິນເລີຍ ເລີຍບໍ່? ແລ້ວແລ້ວເນາະ ບັດນີ້ໄດ້ເມືອເລີຍເນາະ. ອັນນີ້ແມ່ນລຸງກີເນາະ ຜູ້ທີ່ຂັບລົດຈົກເບີ 20. ຊ່ວງນີ້ແມ່ນ ນີ້ແມ່ນ ນີ້ເຂດທີ່ເພິ່ນຮັບຜິດຊອບເນາະ ຈະແມ່ນດິນຈະແຂງແດ່ໜ້ອຍໜຶ່ງ ເພິ່ນວ່າ. ນີ້ເພິ່ນມີໂຄສະນາອີກວ່າ ວັນທະວີໄຊນີ້ ສົນໃຈຕິດຕໍ່ໄດ້. ເອົາແລ້ວ ໂອ້ ອັນນີ້ກໍເປັນການຜິດພາດເນາະ ນ້ຳມັນເຄື່ອງຍ້ອຍລົງມາໃສ່. ໂຕນີ້ປ່ຽນໃໝ່ເລີຍບໍ່ໂຕນີ້? ປ່ຽນໃໝ່ ປ່ຽນໃໝ່ຕະຫຼອດແມ່ນບໍ່? 300 ຊົ່ວໂມງບໍ່? 300 ຊົ່ວໂມງຈະເປັນຫຍັງ? ລົດດ້າມນີ້ດົນເຕີບໃດ໋ ລົດດ້າມ ລົດດ້າມຫາ. ນີ້ແມ່ນການ 300 ຊົ່ວໂມງເນາະ. ນີ້ກໍແມ່ນໂຄງການວັງຕັດເນາະ ລາວຫວຽດ. ນີ້ກໍແມ່ນລົດດ້າມທີ່ວ່າມາຈາກຈີນ. ນີ້ແມ່ນລົດຈົກເບີ 20 ຕໍ່ລົດດ້າມຫ້າຄັນ. ດຽວເຮົາຈະໄປສຳພາດຕໍ່ບຸກຄົນທີ່ຂັບລົດດ້າມເນາະ ຮູ້ສຶກຈັ່ງໃດ? ຮູ້ສຶກຈັ່ງໃດເນາະ ຂັບລົດຢູ່ບໍ່ຄຳນີ້ ມັນເປັນຈັ່ງໃດ? ເມື່ອຍບໍ່? ເອີ ບໍ່ເມື່ອຍ ເມື່ອຍ ມ່ວນ ໄດ້ເງິນແລ້ວເນາະ ຄັນມ່ວນ. ເອີ ອັນນີ້ແມ່ນຄົນຂັບລົດເບີ 51 ເນາະ. ເຮົາຈະມາສຳພາດຫົວໜ້າໃຫຍ່ເຮົາເນາະ. ອັນນີ້ແມ່ນ ແມ່ນບໍ່? ເອີ ເພິ່ນວ່າເງິນເດືອນອອກຊ້າຫຼາຍເນາະ. ແຕ່ກໍພະຍາຍາມເດີ. ອັນນີ້ແມ່ນຢູ່ວັງຕັດເນາະ. ໂອ້ຍ ໄງ ເປັນຈັ່ງໃດເນາະ? ເຂົາວ່າຊິເອົາເງິນໃຫ້ບໍ່? ມ່ວນຢູ່ບໍ່? ມ່ວນຢູ່ບໍ່ຂັບລົດນະ? ມ່ວນໆໆ. ອັນນີ້ແມ່ນພະນັກງານເນາະ 59. ອັນນີ້ຈະເວົ້າເລື່ອງລົດເລື່ອງຫຍັງ. ອັນນີ້ມັນຢາງໃໝ່ເນາະ. ອັນນີ້ມັນບັງລົມເນາະ ທີ່ອັນນີ້ມັນບ່ອນຈ່າຍຫົວໝໍ້ໄຟ. ອັນນີ້ແມ່ນຢາງນີ້ ອັນນັ້ນຈະເປັນລົດເຈົ້າຂອງເອງ ລົດຜູ້ທີ່ຖ່າຍຮູບນີ້ລະ 171. ເອົາ ມື້ນີ້ກະຊິໄດ້ຝາກໄວ້ສ່ຳນີ້ກ່ອນເນາະ. ຝາກໄວ້ກັບລົດເບີ 59 ເນາະ. ມື້ນີ້ເງິນເດືອນບໍ່ອອກ ເພິ່ນຝາກມາວ່າອອກໄວໆແດ່ເດີ. ອັນນີ້ແມ່ນເຮັດຫຍັງພຸ້ນນະ? ອັນນີ້ຖືວ່າທຳຄວາມສະອາດມັນ. ອໍ ຫຼັງຈາກທີ່ເລີກຮຽນມາແລ້ວ ທຳຄວາມສະອາດມັນ. ຈ່າຍເງິນເດືອນໃຫ້ເດີ. ຫົວໜ້ານີ້ຮອບຄອບດີນະ ຫົວໜ້ານີ້. ເອົາ ຈົບພຽງເທົ່ານີ້.